ມື້ນີ້ກະທາງຂ້ານ້ອຍກະຊິມາແຈ້ງເລື່ອງສົມທົບສ້າງວັດເນາະ. ແມ່ນ ມີຢູ່ 8 ລ້ານກີບ. ທາງຂ້ານ້ອຍນີ້ຊິຊື້ ຖາມທາງຊ່າງເພິ່ນວ່າຍັງຂາດເຫຼັກເນາະ. ດຽວຊິສັ່ງເປັນເຫຼັກມາ. ດຽວຊິສັ່ງເປັນເຫຼັກມາ. ມີເງິນຢູ່ 8 ລ້ານເນາະ. ງົບຢູ່ 8 ລ້ານ ແຕ່ວ່າທາງພໍ່ກັບແມ່ເພິ່ນວ່າຢາກໃຫ້ອັນຊື້ເປັນສິ່ງຂອງເຂົ້າມາເລີຍເນາະ. ເງິນ 8 ລ້ານ. ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພີ່ນ້ອງເອີຍ 8 ລ້ານກີບ. ມື້ນີ້ກະທາງຂ້ານ້ອຍກະຊິມາແຈ້ງເລື່ອງສົມທົບສ້າງວັດເນາະ. ແມ່ນ ມີຢູ່ 8 ລ້ານກີບ. ທາງຂ້ານ້ອຍນີ້ຊິຊື້ ຖາມທາງຊ່າງເພິ່ນວ່າຍັງຂາດເຫຼັກເນາະ. ດຽວຊິສັ່ງເປັນເຫຼັກມາ. ດຽວຊິສັ່ງເປັນເຫຼັກມາ. ມີເງິນຢູ່ 8 ລ້ານເນາະ. ງົບຢູ່ 8 ລ້ານ ແຕ່ວ່າທາງພໍ່ກັບແມ່ເພິ່ນວ່າຢາກໃຫ້ອັນຊື້ເປັນສິ່ງຂອງເຂົ້າມາເລີຍເນາະ. ເງິນ 8 ລ້ານ. ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພີ່ນ້ອງເອີຍ 8 ລ້ານກີບ 400 ລອນ. ມີແຕ່ວ່າມາແຈ້ງທາງຍ່າໄວ້ເນາະ ມີງົບສົມທົບມາ ເປັນເງິນທາງຂອງພໍ່ກັບແມ່ເພິ່ນ ເພິ່ນກໍເປັນຄົນລາວນີ້ແຫຼະເນາະ ເພິ່ນໄປເຮັດງານຢູ່ຕ່າງປະເທດພຸ້ນແຫຼະ. ພໍ່ແມ່ ແມ່ ເບິ່ງກ່ອນ ອ່ານຊື່ພໍ່ກັບແມ່ເພິ່ນກ່ອນ. ແມ່ບົວພັນ ພໍ່ບົວລີ ຄັນທິລາດເນາະ. ມາບໍລິຈາກເນາະ. ໂດຍ ມາບໍລິຈາກສ້າງວັດສ້າງວາ ສ້າງ ໂດຍ ວັດວາສາສະໜາ ສາລາໂຮງຄຳນັ້ນແຫຼະ. ໂດຍ. ແມ່ຫຍັງວະ? ແມ່ບົວພັນ ພໍ່ບົວລີ. ພໍ່ບົວລີເນາະ. ໂດຍ. ແມ່ບົວພັນ ອາດຕະມານີ້ກໍຊິໃຫ້ລາໃຫ້ພອນ ເອົາຄົນຍາດໂຍມຢູ່ເມືອງນອກເມືອງລາວເຮົາເອງເນາະ. ໂດຍ. ແມ່ບົວລາວ ແມ່ບົວພັນ ແມ່ບົວພັນ ພໍ່ບົວລີ. ພໍ່ບົວລີ. ໂດຍ. ຍາດໂຍມຜູ້ທີ່ມີສັດທາໃຫຍ່ໂຕມະໂຫລານ ໄດ້ມາປະກອບສ່ວນບຸນກຸສົນ ສ້າງສາລາໂຮງທຳບ້ານດົງຢາງນີ້ ຂໍໃຫ້ພວກເຈົ້າໃຫ້ມີຄວາມສຸກຄວາມຈະເລີນ ໃຫ້ພວກເຈົ້າມີຮັ່ງມີເປັນດີເດີ ແມ່ບົວພັນເນາະ. ແມ່ບົວພັນ. ແມ່ບົວພັນ ແລ້ວກໍພໍ່ບົວລີ. ໂດຍ. ພໍ່ບົວລີກັບແມ່ບົວພັນ ໃຫ້ເຈົ້າມີຄວາມສຸກຄວາມຈະເລີນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ທຸກຢ່າມາຜ່ານ ມານຢ່າມາບຽດ ຄວາມຂີ້ດຽດຈັງໄລ ຄວາມເຈັບຄວາມໄຂ້ກໍໃຫ້ຫາຍໄປຊາຕາ ຂໍໃຫ້ຄຸນພະພຸດ ພະທຳ ພະລັດຕະນະໄຕ ແກ້ວທັງສາມປະການ ມາປົກປັກຮັກສາ ສັດທາຍິ່ງໃຫຍ່ ໄດ້ມາປະກອບສ່ວນສ້າງວັດວາສາສະໜາໃນພຸດທະສາສະໜານີ້ ຂໍໃຫ້ບຸນກຸສົນອັນນີ້ນຳຕອບບຸນແທນຄຸນ ອອກຕົນຍາດໂຍມ ມີສັດທາລະວາດ ເອົາປັດຈຸປັດໄຈມາສ້າງວັດວາສາສະໜາໃຫ້ມີອາຍຸໝັ້ນພັນຍືນ 101 ພັນສາເດີ ໃຫ້ຊຸມເຈົ້າຮັ່ງ ໃຫ້ຊຸມເຈົ້າມີ ຍາດໂຍມ ແມ່ບົວພັນເນາະ ພໍ່ບົວລີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ ຄວາມເສົ້າຄວາມໝອງໃນຄອບໃນຄົວ ໃນຈິດໃນໃຈ ກໍໃຫ້ຫາຍໄປຊະມື້ນີ້ວັນນີ້ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໃຫ້ໝັ້ນຍືນ ສາທຸ ສາທຸ ອະນຸໂມທາມິ ສາທຸ ສາທຸ. ແລ້ວກໍແລ້ວ ໂດຍ ຂາດເຫຼັກ ຂາດ ໂດຍ ແຮ່ຊາຍກໍຍັງບໍ່ມີເລີຍ ແຮ່ ທັງແຮ່ຊາຍນີ້ກໍຍັງບໍ່? ຍັງ ບ່າວນີ້ເພິ່ນມາວ່າ ເພິ່ນກໍຊິບໍລິຈາກຢູ່ ຍັງບໍ່ ອໍ ທາງບ່າວຍາວເພິ່ນໄດ້ບອກຢູ່ບໍ່? ເພິ່ນວ່າຊິ ເພິ່ນຊິບອກວ່າມີແຮ່ຊາຍນຳເນາະ ແຮ່ຊາຍແລ້ວ ອໍ ໂດຍ ນັ້ນແຫຼະ ລົດ ແຕ່ວ່າທາງຂ້ານ້ອຍນີ້ຊິຊື້ເປັນເຫຼັກມາເນາະ ຄັນວ່າເຫຼືອແນວໃດແຫຼະ ທາງລູກກໍຊິຊື້ສົມທົບຢ່າງອື່ນໄປນຳເນາະ ໂດຍ ເພາະວ່າທີ່ໃຫ້ເຂົາເທບ່ອນຄູບານັ່ງນະ ໂດຍ ແບບຊິກວາງຜາເລີຍ ໂອ້ ກໍແບບສາມຫຼ່ຽມເລີຍ ໂດຍ ຕັ້ງນັ້ນຂ້າງນີ້ ໃສ່ຫົວຫັ້ນ ໂດຍ ມີວົງກົບຢູ່ ໜຶ່ງ ສອງ ສາມ ສີ່ນະ ໃສ່ວົງກົບອີກເນາະ ແມ່ນແຫຼະ ໃສ່ບານເດ້ ໂດຍ ບານວົງກົບ ຖືວ່າຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ ຍັງຫຼາຍຢູ່ ຍັງຫຼາຍຢູ່ໃນວັດໃນວານີ້ ພີ່ນ້ອງເອີຍ ຍັງຫຼາຍ ຈາກທີ່ຊິສ້າງສາລາໂຮງ ສາລາໂຮງທຳ ໂຮງທຳ ໂຮງທຳ ຫໍແຈກເນາະ ແລ້ວກະເປັນກຳແພງບໍ່ ກຳແພງວັດ ກຳແພງວັດ ກຳແພງວັດຍັງບໍ່ມີ ຍັງຫຼາຍສິ່ງຫຼາຍຢ່າງເນາະ ຫຼາຍສິ່ງຫຼາຍຢ່າງ ໂດຍ ມີແຕ່ຍາດໂຍມລູກຫຼານຂຶ້ນມາຫາໄດ້ເນາະ ມາປະກອບສ່ວນບຸນສ່ວນກຸສົນນຳກັນນີ້ແຫຼະ ໂດຍ ນັ້ນແຫຼະ ເປັນຈັ່ງໃດກໍຂອບຄຸນນຳກັນນັ້ນແຫຼະ ໂດຍ ເປັນເຈົ້າພາບນຳບ້ານນຳກັນ ລູກເອີຍ ໂດຍ ຢູ່ໃສກໍອີງຕາມ ຕາມໄດ້ຕາມມີແຫຼະ ມາຊ່ວຍສາທຸແຫຼະ ໂອ້ ຂາດເຂີນຫຼາຍແລ້ວເນາະ ກໍມັນວັດຕັ້ງໃໝ່ປະມານ 10 ປາຍປີ ຫຼືວ່າ 20 ນີ້ແຫຼະ ບ້ານເຂົາກໍບ້ານນ້ອຍ ແມ່ນ ບ້ານຍາກຈົນນີ້ແຫຼະ ຫາເຊົ້າກິນເຊົ້າ ຫາແລງກິນແລງ ເຂົາກໍໄດ້ຂຶ້ນມາຫາເງິນ ກໍບໍ່ມີທາງຊິຫານະ ຂາດຄວາມຈະເລີນຫຼາຍເນາະ ຂາດຄວາມຈະເລີນ ກໍມັນອາໄສຍາດໂຍມນັ້ນແຫຼະ ເຂົາເວົ້າລູກຫຼານນັ້ນແຫຼະ ໂດຍ ເປັນຜູ້ຄ້ຳໜູນທາງດ້ານສາສະໜານີ້ກໍໄດ້ ໂດຍ ຫາຊອກລົງທຶນມາຕາມໄດ້ຕາມມີແຫຼະລູກເອີຍ ໂດຍ ນັ້ນແຫຼະ ຊ່ວຍເຫຼືອແຮງດີແຫຼະ ລູກຫຼານຄົ້ນຄວ້າມາສາທຸແລ້ວ ຈາກການໄປການມາຕະຫຼອດປອດໄພ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ເຖິງແຫຼະ ຈະມີຕໍ່ໄປ ໝັ້ນຍືນ ໝັ້ນຍືນເດີລູກເອີຍ ສາທຸເນາະ. ເອົາ ທາງຂ້ານ້ອຍກໍຊິອອກໄປຊື້ເຫຼັກຊື້ຫຍັງ ສັ່ງເຫຼັກສັ່ງຫຍັງມາໄວ້ໃຫ້ກ່ອນເນາະ ມາແລ້ວ ພີ່ນ້ອງເອີຍ ຕອນນີ້ກໍທາງຊ່າງເພິ່ນກໍກິນເຂົ້າທ່ຽງແລ້ວ ພີ່ນ້ອງເອີຍ ມາທາງບ່າວໄທເນາະ ເພິ່ນກໍມາແຈ້ງຂ່າວດີໃຫ້ກັບຍາພໍ່ເນາະ ເພິ່ນວ່າຍາພໍ່ເນາະ ໂອ້ ທາງບ່າວລີເພິ່ນ ພີ່ນ້ອງເອີຍ ທາງບ່າວລີເພິ່ນກໍມາແລ້ວ ພີ່ນ້ອງເອີຍ ເພິ່ນກໍໄດ້ເອີ້ນທາງບ່າວໄລໄປແລ້ວເນາະ ທາງຄິດວ່າລົດຜູ້ໃດ ພີ່ນ້ອງເອີຍ ແມ່ນລົດຂອງທາງບ່າວລີເພິ່ນ ອໍ ທາງສາວບຸນຫຼາຍກະບໍ່ຄ່ອຍເຫັນເນາະ ກໍບໍ່ຈື່ທະບຽນລົດເພິ່ນເນາະ ກະຖ້າວ່າເປັນລົດຂອງບ່າວຕຽງເນາະ ກະຊິຈື່ທະບຽນລົດເພິ່ນຢູ່ ພີ່ນ້ອງເອີຍ. ຕອນນີ້ທາງພໍ່ຊ່າງເພິ່ນກະມຸງຂ້າງເຮືອເນາະ ຕອນນີ້ກະແດດຮ້ອນອົບເອົ້າພໍສົມຄວນ. ມື້ນີ້ກະຕອນເຊົ້າເນາະ ຄິດວ່າຝົນຈະຕົກເນາະ ຄຶ້ມໆ ແຕ່ວ່າຕອນນີ້ກະແດດເນາະ ແດດປົກກະຕິແລ້ວພີ່ນ້ອງເອີຍ ແຕ່ວ່າມີລົມມາໜ້ອຍໜຶ່ງ ລົມວອຍໆເນາະ. ກະຄືທາງບ່າວໄລເນາະ ເພິ່ນກະຈະໄດ້ໄປຊື້ເຫຼັກ ໄປສັ່ງເຫຼັກເນາະ ໄປສັ່ງເຫຼັກມາໃຫ້ເນາະ ເພາະວ່າມື້ອື່ນເພິ່ນກະຊິໄດ້ເດີນທາງໄປເຊໂປນ. ກະຊິໄດ້ຂຶ້ນຕໍ່ພີ່ນ້ອງເອີຍ ຂຶ້ນຫຼັງຄາຕໍ່ເນາະ ຫຼັງຈາກທີ່ເພິ່ນກິນເຂົ້າກິນນ້ຳແລ້ວແລ້ວເນາະ. ທາງວັດວາອາຮາມກໍຄືທາງຍາພໍ່ເພິ່ນເວົ້າແຫຼະເນາະ ເພິ່ນກໍຍັງຂາດອີກຫຼາຍສິ່ງຫຼາຍຢ່າງຢູ່ເນາະ ເພາະວ່າບໍ່ວ່າຈະເປັນແຕ່ການສ້າງວັດສ້າງວາເນາະ ເພາະວ່າວັດນີ້ກໍເປັນວັດປະມານ ເລີ່ມສ້າງປະມານ 10 ປາຍປີເນາະ ທັງຮົ້ວທັງແຄກໍຍັງ ເປັນໄມ້ແບບນີ້ຢູ່ພີ່ນ້ອງເອີຍ. ຕອນນີ້ທາງຊ່າງເພິ່ນກໍມາແລ້ວພີ່ນ້ອງເອີຍ. ເພິ່ນບາງຄົນເພິ່ນກໍເມືອກິນເຂົ້າຢູ່ເຮືອນຢູ່ຊານ ຢູ່ບ້ານຢູ່ຊ່ອງ. ເນາະ ພີ່ນ້ອງເນາະ ຫັນມາທາງນີ້ກໍປາດແດດເນາະ ທາງບ່າວໄລເພິ່ນກໍຕັດຄລິບບໍ່? ໂດຍ. ສະບາຍດີເດີ. ໂດຍ ສະບາຍດີ. ຊິໄປທາງໃດຕໍ່ບາດນີ້ ແດດແບບນີ້? ຢູ່ແຖວນີ້ແຫຼະ. ສາມຄ່ຳບໍ່? ໂອ້ຍ ສະບາຍດີ. ຕິແລ້ວເນາະ ໄປສະບາຍດີແລ້ວທາງຂ້າງພຸ້ນເນາະ ບໍ່ຫັນມາທາງນີ້ ເນາະ ຢູ່ ພໍດີແລ້ວ ທາງໜ້າມັນໃກ້ວັດໃກ້ I love ແລ້ວເຂົາກໍ ໄປເໜືອເລື້ອຍ I love ແລ້ວເນາະ. ໄປແຕ່ເໜືອມາສອງສາມມື້ ເອົາມາຕັ້ງແຕ່ມື້ໃດນະ? ຮະ? ມານະ ມາມື້ວັນພະຫັດ. ວັນພະຫັດ ມື້ວານນີ້ກໍວັນ ຕອນແລງບໍ່? ມາມື້ວັນສຸກເນາະ. ແລງວັນສຸກບໍ່? ແລງວັນສຸກ ຮອດວັນເສົາ ມື້ນີ້ກໍວັນອາທິດ ແລ້ວມື້ ສາມມື້ ໄປເໜືອເດ້ບາດນີ້ ມື້ໃດຊິໄປ? ຮະ? ໄປເຊໂປນ ທາງບ່າວບຸນນຳມື້ອື່ນ. ໂອ້ ເຈົ້ານີ້ມາພ້ອມກັນກັບບ່າວບຸນ. ແມ່ນ. ຈັກຄົນລົງມາມື້ນະ? ສາມຄົນ. ໂອ້ ມາວຽກເນາະ ກໍເລີຍອັນນັ້ນ. ໂດຍ. ຖ້າວ່າບໍ່ມີທາງບ່າວບຸນເພິ່ນບໍ່ໄດ້ມາງານແຕ່ງນີ້ ຄືຊິຍັງບໍ່ທັນລົງມາດອກເນາະ. ແມ່ນ. ທີແລກກໍວ່າຊິຖ້າ ຮະ? ຫາຊື້ຢາກິນເດີ. ໂອ້ຍ ເບິດ ຊິເບິດແລ້ວໃນຮ້ານເຂົາ ເນາະ. ເຈົ້າບໍ່ລອງໄປກວດເບິ່ງເນາະ ຈັກວ່າເປັນວັນນະໂລກ ຈັກໄອບໍ່ຢາບໍ່ເຊົານີ້ເນາະ. ບໍ່ໄດ້ວັນນະໂລກ ຊີວິດວັນຫຼາຍໂລກຂ້ອຍ. ວັນຫຼາຍໂລກ? ເອີ. ໂອ້ ວັນໜຶ່ງມີຕັ້ງຫຼາຍໂລກຕິ ມີວັນໜຶ່ງມີຕັ້ງຫຼາຍໂລກ. ໂອ້ ໄຄຢູ່ສາ ຢ້ານຄັນວັນນະໂລກນີ້ຂ້ອຍຢ້ານເດ້ຂ້ອຍ ເພາະວ່າມັນເປັນຕິດງ່າຍເດ້ວັນນະໂລກ. ດຽວກໍເຈັບທ້ອງ ດຽວກໍນັ້ນນີ້ຢູ່ ດຽວກໍເປັນຫວັດ ດຽວກໍເຈັບຄໍ ເນາະ ກໍເຊີນວ່າຊິເຖົ້າ ຕັ້ງຊົງຂຶ້ນເລີຍ. ຕັ້ງຊົງ. ເອີ. ໂອ້ ອາການຄົນເປັນໂລກນີ້ມັນມີອາການຈັ່ງໃດບ່າວໄລ? ເຈັບຫົວ ປວດຫົວຂ້າງດຽວ ເຈັບຈ້ອງໃນຕາ. ໂອ້ ທີ່ວ່າທີ່ເຈົ້າຊື້ຢາກິນເມັດລະແສນນັ້ນບໍ່? ຮະ? ໄອ້ຢາອັນທີ່ເຈົ້າວ່າເຈົ້າກິນຕອນນັ້ນວ່າເມັດລະແສນນັ້ນບໍ່? ແມ່ນ. ໂອ້ ແລ້ວມັນບໍ່ໄຄບໍ່ລະ? ກໍຍັງເປັນຄືເກົ່າ. ສະແດງວ່າຢາປອມເນາະ. ກະ ແຕ່ວ່າເຄີຍໄປກວດໃນໂຮງໝໍ ຫຼືວ່າໄປແຕ່ຕາມຮ້ານຂາຍຢາ? ບໍ່ໄດ້. ໄປແຕ່ຮ້ານຂາຍຢາບໍ່ ຫຼືວ່າ? ຮ້ານຂາຍຢານີ້ແຫຼະ. ແຕ່ວ່າຍັງບໍ່ເຄີຍເຂົ້າກວດ. ແມ່ນ ຍັງບໍ່ເຄີຍເຂົ້າກວດ. ມັນກໍບໍ່ຄັກປານໃດເນາະ ຖ້າວ່າເຮົານັ້ນນີ້ໄປໂຮງໝໍພຸ້ນແຫຼະ ເພາະວ່າເຮົາໄປຊື້ຕາມແບບພວກອາການ ເພິ່ນຈັດຢາໃຫ້ກໍບໍ່ຄັກສ່ຳເຮົາໄປກວດຢູ່ໂຮງໝໍເນາະ. ຄືວ່າທາງເໜືອນີ້ ຄືວ່າຂຶ້ນເຮືອນແລ້ວວ່າຈະຈັ່ງໄດ້ລົງມາ? ຍັງ ຂຶ້ນວັນທີ 14. ເຮືອນໃຜ 14 ນີ້? ເຮືອນນ້ອງໄຊ. ໂອ້ ດີອົກດີໃຈນຳນ້ອງໄຊເພິ່ນເນາະ ສຸດທ້າຍກະຊິໄດ້ຂຶ້ນເຮືອນງາມ ຢູ່ເຮືອນງາມບາດນີ້. ວັນທີຫຍັງ? ທີ 8 ຫຼືທີ 9? ທີ 9 ແລ້ວເນາະ ພໍດີແຫຼະ ທາງບ່າວໄລເພິ່ນຂຶ້ນມື້ອື່ນວັນທີ 10 ພໍດີເພື່ອກະກຽມເນາະ. ແຕ່ວ່າພໍໄປທຸກມື້ທຸກມື້ແລ້ວ ຄືຊິບໍ່ຢາກມາບ້ານບ່າວໄລ ມັນມ່ວນຢູ່ພຸ້ນກໍເນາະ. ໄປວ່າເປັນຕາມ່ວນນະ ຂ້ອຍເບິ່ງຄລິບຊຸມເຈົ້ານະ ແບບວ່າໄປຕາມທຳມະຊາດ ມີແຕ່ແບບເຫັນຄົນຄ້າຄົນຂາຍຂ້າງທາງອີ່ຫຍັງ ຄືເປັນຕາມ່ວນນະ ຄັກກວ່າທາງບ້ານເຮົາອີກ. ມື້ເຊົ້ານີ້ຄືວ່າເຫັນທາງເມຍເຈົ້າຍ່າງໄປ ລາວວ່າເຈົ້າບໍ່ໄປສົ່ງເພິ່ນບໍ່? ຍ່າງໄປນາ ລາວບໍ່ມີລົດລາວວ່າ. ອ້າວ ຄືບໍ່ໃຫ້ບ່າວໄລໄປສົ່ງລະ? ຕອນໃດວະ? ຕອນທີ່ເຈົ້າຊວນ ບໍ່ ເຈົ້າກັບເມືອແລ້ວມື້ເຊົ້ານີ້ ຄືບໍ່ໄປສົ່ງເມຍວະ? ເອົ້າ ເພິ່ນວ່າເພິ່ນຊິຢູ່ເຮືອນໄດ໋ນະ. ໂອ້ ເຫັນລາວຍ່າງພາຍກະບຸງກະຕ່າເປັນຕາອີ່ຕົນລາວຢູ່ ລາວວ່າບ່າວໄລໄປວຽກເພິ່ນລາວວ່າ. ສະແດງວ່າເຈົ້າສວນກັບເມຍເຈົ້າບໍ່ເຫັນກັນເນາະ. ໂດຍ. ອ້າຍ ມາສອງສາມມື້ບັດໄປອີກແລ້ວເນາະ. ວຽກນີ້ແຫຼະ. ຕົງນັ້ນຄືໜ້າທີ່ບໍ່? ແມ່ນ. ຕັດຄລິບບໍ່ ຄືດິດເກມບໍ່ໄລເຈົ້າ? ຕັດຄລິບ. ບໍ່ ຄືມືໄວໆເນາະ. ໂອ້ຍ ທຸກເວລາຂອງເພິ່ນນີ້ເປັນການເປັນງານເບິດ. ບໍ່ ເພິ່ນບໍ່ໄດ້ປະໃຫ້ຫາຍໃຈຖິ້ມດອກ ວຽກເພິ່ນຫຼາຍ ບ່າວໄລນີ້. ຫຼາຍຢູ່. ແຕ່ວ່າເພິ່ນຊິໄດ້ນອນນີ້ ແຕ່ລະມື້ນີ້ກະຈົນດຶກດື່ນທ່ຽງຄືນພຸ້ນແຫຼະເນາະ ລົມກັບ FC ເພິ່ນ. ມັນນະ ອ່ອນແຮງຢູ່. ຄືວ່າທາງບ້ານນີ້ມີງານບໍ່ ແມ່ຊ່າງເພິ່ນຈັ່ງບໍ່ມາ? ແມ່ນ ງານແຕ່ງ ງານແຕ່ງ. ປາດ ມື້ຄືນນີ້ເຈົ້າກໍໄດ້ຕູດນຳເພິ່ນເບິດຄືນແລ້ວເນາະ. ໄປໜ້ອຍໜຶ່ງ. ເປັນຈັ່ງໃດ ວ່າໄລ່ມ່ວນບໍ່ງານທາງນີ້? ກໍຄືກັນກັບບ້ານເຮົາຫັ້ນແຫຼະ ຟ້ອນລຳວົງ. ແຕ່ວ່າ ລຳວົງສາມັກຄີ. ແຕ່ວ່າຂ້ອຍວ່າມັນຊິແຕກຕ່າງຈາກບ້ານເຮົາຢູ່ ບ່າວໄລ ເພາະວ່າທາງບ້ານເມຍເຈົ້ານີ້ເນາະ ມັນຊິ ສົມມຸດວ່າ 11 ຄ່ຳ ເພິ່ນວ່າມື້ 11 ຄ່ຳ ບັດມື້ 11 ຄ່ຳບັດເລີກເນາະ. ບ້ານເຮົາບັດມື້ 11 ຄ່ຳແມ່ນມື້ຕັ້ງມື້ຫຍັງສາລະພັດ. ບັດທາງບ້ານເຈົ້າບັດເລີ່ມຕັ້ງແຕ່ມື້ 10 ອັນກິນແມ່ນຫຍັງ ບັດມື້ 11 ເປັນມື້ເລີກ ຄ້າຍໆແບບ ຖ້າວ່າເປັນບຸນກັບບ້ານເຮົາແມ່ນມື້ຫໍ່ເຂົ້າຕົ້ມ ແບບມື້ນັ້ນ ບ້ານເຈົ້າບັດ ເອົ້າ ຂ້ອຍໄດ້ຍິນແມ່ຊ່າງວ່າມື້ 11 ງານແຕ່ງດອງ ບັດມື້ 11 ບັດວ່າເລີກ. ເອົ້າ ກໍໃຊ່ເລີກ. ເອົ້າ ກໍເຫັນເພິ່ນໄປສົ່ງເຂີຍອັນນັ້ນເດ້. ກໍມື້ 11 ແຫຼະ ກໍແລ້ວ ເພິ່ນຜູກແຂນມື້ນີ້ແລ້ວນີ້. ເອົ້າ ຄືເລີກໄວແທ້ຊະ? ເອົ້າ ກໍສົ່ງແຂກ ສົ່ງຜູກຄໍຕໍ່ແຂນແລ້ວ ແລ້ວກໍຜູ້ໃດຢູ່ກິນກໍຢູ່ ກໍຍັງເບິດໆ. ໂອ້ ຄືກັນ ແຕ່ວ່າເລີ່ມນະ ເລີ່ມຕັ້ງແຕ່ກາງເວັນມື້ວານນີ້ບໍ່ ຫຼືວ່າເລີ່ມຕອນກາງຄືນ? ມື້ວານນີ້ກໍຕຳໝາກພິກເຂົ້າຂົ້ວ ຕຽມໄວ້ຄືບ້ານເຮົາຫັ້ນແຫຼະ. ບັດຄືວ່າມື້ກ່ອນນະ ຄືເຫັນເພິ່ນຈັດງານແຕ່ງ ຄືວ່າ 3 ໂມງເລີ່ມຜູກແຂນຫະ. ໂອ້ ອັນນັ້ນນະ ຜູກແຂນແບບວ່າ ທັງຜູກແຂນໃຫ້ແບບວ່າ ທາງນີ້ນີ້ ເພິ່ນເມືອຢູ່ເຮືອນຜົວແລ້ວ ເພິ່ນຜູກໄວ້ ຜູກຕອນແລງ ແລ້ວກະເຂີຍທາງນັ້ນແຫ່ມາ ແລ້ວກະເຈົ້າສາວກະແຫ່ໄປຢູ່ເລີຍ. ໂອ້ ສຽງລູກສາວແຕວ ສຽງດີຂະໜາດເນາະ ສຽງແຈ້ວໆ ທັງນະ. ກໍໃຫ້ລຸງດີຟັງແດ່ ລຸງດີລາວກໍມີລູກນ້ອຍເນາະ. ບ່າວລີມາບໍ່? ແມ່ນ ບ່າວລີມາ ຂ້ອຍຈະໄປຈື່ລົດເພິ່ນ ເພາະວ່າຈື່ແຕ່ລົດຄັນເກົ່າເພິ່ນ ແລ້ວກໍຕັ້ງແຕ່ເພິ່ນໄດ້ຄັນໃໝ່ ແບບຊ່ວງນີ້ມີແຕ່ສີຂາວເນາະ ລົດສ່ວນ ກະຍັງແຕ່ລຸງເຮີມແລ້ວ ລົດເພິ່ນສີບໍ່ຄືໝູ່ກັບສາວບຸນເນາະ ກໍເລີຍຈື່ສອງຄັນນີ້ມັນແປກ ແຕ່ວ່າສ່ວນລົດຄັນອື່ນຂ້ອຍກໍຊິຈື່ແຕ່ທະບຽນຫັ້ນແຫຼະ ຂ້ອຍເບິ່ງທະບຽນນະ ເພາະມີຫຼາຍຄັນ ຢູທູບເບີ. ໂອ້ ຄຳ ຍັງແຕ່ຂ້ອຍນີ້ແຫຼະ ລົດ ຖ້າເບິ່ງລົດທະບຽນລົດບ່າວໄລ່ແລ້ວບາດ ຈັກຊິທະບຽນຫຍັງແດ່ບາດ ຍາມໃດລະ ຄືຊິບໍ່ມີວາສະໜານຳໝູ່ລະ. ເພິ່ນນະ ເພິ່ນເວົ້າຈັ່ງໃດສະຫວ່າງ? ຍາມບ່າວໄລ່ມີວາສະໜາ ບໍ່ມີວາສະໜາໄດ້ຈັບພວງມາໄລນຳໝູ່ດອກ. ອ້າວ ເຈົ້າຂຶ້ນເໜືອມື້ນີ້ ເຈົ້າກໍຂໍຈັບນຳເພິ່ນ ຂໍຈັກນາທີ 2 ນາທີ. ຈັບກະມັນກໍບໍ່ຄັກຄືຂອງເຈົ້າຂອງນີ້ແຫຼະ. ໃຫ້ຈັບໝູ່ກໍໃຫ້ຈັບໄດ້ຢູ່ດອກ. ຈັບລູກ ຈັບລູກ ຈັບຢູ່ບໍ່ຄັກ. ເຮັດຈັ່ງໃດຊັ້ນ ເນາະ. ອ້າວ ບຸນມີຫາກຊິໄດ້. ເນາະ. ອີກບໍ່ດົນດອກເນາະ. ນີ້ແຫຼະ ພາວະນາຢູ່ ຊິມີຂັບມີຂີ່ນຳໝູ່ຢູ່ບໍ່ ວາສະໜານີ້. ແລ້ວຂີ່ອັນສອງລໍ້ນີ້ກໍໄດ້ຄືກັນ. ແຕ່ສອງລໍ້ນີ້ກໍຢາກໄດ້ໃໝ່ ກໍຍັງບໍ່ມີປັນຍານີ້. ສອງລໍ້ເລີຍຈັ່ງປອດໄພ ເພາະວ່າຕີນເຮົາເຖິງດິນມັນປອດໄພ. ສີ່ປະຕູນະ ໂອ້ຍ ນີ້ແຫຼະມັນຈັ່ງບໍ່ເມົາ ລູກເມຍຈັ່ງບໍ່ເມົາເດ້. ໂອ້ ບາດສີ່ປະຕູບາດ ຍາມຝົນຕົກແດດອອກນີ້ກໍຢອກ ກິນລົມຊົມວິວແດ່ນີ້ ແບບນີ້. ຢ່າເວົ້າເດີ ຄັນເປັນໄປໄດ້ກໍສີ່ປະຕູພຸ້ນລະຂ້ອຍ. ຄັນວ່າຈະວ່ານ້ອງໄວນ້ອງສີ່ວັນບໍ່ ເມົາແອງເມົາແອງເດ້ ເດັກນ້ອຍ. ລົມມາແລ້ວ. ໂອ້ ພັກທ່ຽງເນາະ ເພິ່ນກໍເນາະ. ມື້ເຊົ້ານີ້ບັດບົດເນາະ ມື້ນີ້ມາ ພໍມາຕອນກາງເວັນບັດແດດເນາະ ແຕ່ວ່າກໍມີລົມຢູ່. ທາງພໍ່ຊ່າງເພິ່ນກໍພັກທ່ຽງພີ່ນ້ອງເອີຍ ເພາະວ່າຕອນນີ້ມັນກະແດດ ແດດເນາະ ແດດລົມ. ເອົາໄວ້ຢ່າງອື່ນກໍບໍ່ໄດ້. ເພິ່ນກໍຊິເມືອແລ້ວເນາະບັດນີ້. ເອົາເມືອແລ້ວບໍ່ ເບົາລີ? ຮະ ເມືອແລ້ວ ໄປພຸ້ນ. ມາໄວເມືອໄວແທ້. ໄປມົກ. ອໍ ໄປມົກບໍ່? ໂອເຄ ໂອເຄ. ເອົາ ຂ້ອຍຄືໄດ້ຍິນວ່າເບົາໄລຊິໄປນຳບໍ່? ໂຢ ຄັນໄປພຸ້ນຢາກໄປນຳຢູ່. ໂອເຄ ໂອເຄ ໂດຍ ໂດຍ ເດີນທາງປອດໄພ. ເນາະ ບໍ່ໄລ່ລາວເຮັງວ່າຢາກຈັບພວກບໍ່ໄລ່. ບໍ່ເອົາໂຊເຟີບໍ່ເນາະ? ຄິດວ່າເພິ່ນຊີ້ໄປທາງພຸ້ນ ຄິດວ່າເພິ່ນຊິໄປລົດຖີບນັ້ນຫົວເຮືອນສາວ. ເພິ່ນກໍມາຢ້ຽມສາວແຕວກ່ອນເນາະ. ແມ່ນ ເພິ່ນຊິໄປມົກ ເພິ່ນໄປມົກເລື້ອຍເດ້. ຄັນບ່າວໄລມີລົດເພິ່ນກໍຊິໄປມຸກເລື້ອຍແລ້ວນີ້ເນາະ ໄປງ່າຍ. ໄປໃສບັດນີ້? ໄປຮອດທີ່ກໍມີ ຄັກເນາະ ເພິ່ນມີລົດໃຫຍ່ຂ້າມໄປຊື້ເຄື່ອງຊື້ຂອງຢູ່ຝັ່ງໄທກໍສະດວກສະບາຍ. ໄອ້ລົດຂອງລາວນີ້ຂ້າມໄດ້ເດ້. ລົດມັນອັນນັ້ນເນາະ ລົດແບບວ່າ ລົດໃຊ້ເດີມ. ສ່ວນຫຼາຍບ້ານເຮົາຊື້ມີແຕ່ລົດອີ່ຫຍັງ ລົດໃຫຍ່ພວງມາໄລຫັ້ນບໍ່? ໂອ້ ມີຂອງບ່າວລີກັບຂອງບ່າວຕຽງ. ວ່າປະສາວແຕວແລ້ວ. ມາຢ້ຽມງານເພິ່ນເນາະ ເມື່ອກ່ອນເພິ່ນກໍຊື້ສັ່ງມາໃຫ້ສາວແຕວ. ແຮ່ງດີແຕ່ບ່າວໄລມາທັນເວລາເນາະ ກະຊັ້ນ ໂອ້ຍ ລົມຝົນມາສາວແຕວລາວນີ້ ຈັກຊິວ່າຈັ່ງໃດເນາະ ຈະບໍ່ມີຜູ້ຕັດຕົ້ນໄມ້ໃຫ້ລາວ ບ່າວໄລເອີຍ. ແມ່ນ ເຈົ້າກໍມາໄດ້ຊ່ວງໄດ້ເວລາພໍດີເນາະ ປານວ່າພະເອກຂີ່ມ້າຂາວມາເຈົ້າກະເນາະ. ໂອ້ ຍັງຜູ້ ກໍເລີຍມາແລ້ວບັດນີ້ ມາພີ້. ມາແລ້ວ ສົ່ງມາໃສ່ ເນາະ ເຫັນແລ້ວ ມາພີ້ ມາພີ້. ໄປຕາມລຸງລີເພິ່ນບໍ່ພຸ້ນເນາະ. ປາໂທ້ ມາຫາລຸງໄລພີ້ເວີຍ. ລຸງລີເມືອແລ້ວກະລຸງໄລຢູ່ພີ້ເດີ. ຜູ້ສາວແຕວແລ່ນນຳລູກສົ່ງມາແລ້ວພຸ້ນ. ໂອ້ ຫາລູກບໍ່ເຫັນບັດນີ້ ຄົນລັກໄປແລ້ວ. ຍັງດີທີ່ວ່າລົດບໍ່ຫຼາຍເນາະ ຖ້າວ່າລົດຫຼາຍເຕັມທີ່ຈັກໜ້ອຍກໍທາງ. ໂອ້ ອີ່ຕົນທາງບ່າວໄລເນາະ ໄອ ບ່າວໄລເອີຍ ເຈົ້າກໍໄປຫາຮັກໄວ້ຮັກຢາມາກິນແດ່ເດີ ບ່າວໄລເດີ. ມາໃຫ້ເຂົາກິນຢູ່ບໍ່? ຮະ? ຫາຢາດີມາໃຫ້. ມີແຕ່ຂ້ອຍຊິເອົາຊິສ່ຽນແດ່ ແມ່ເຈົ້າຄ້ຽວ. ດີບໍ່? ດີເດ້. ຮະ? ອັນແມ່ເຖົ້າເຈົ້າຄ້ຽວໝາກ ເຈົ້າຄືບໍ່ກິນຊິສ່ຽນນະ ມັນແກ້ໄອເດ້. ເອົາກິນຕອນເພິ່ນຄ້ຽວນະ. ຄ້ຽວຊິສ່ຽນນະ ມັນຝາດໆຫັ້ນເດ້. ດຽວກິນຕອນເພິ່ນຄ້ຽວ ບໍ່ໄຫວກັນແລ້ວ. ກິນເບິ່ງເດີ. ຮະ? ໝາກກ້ວຍດິບ. ໂອ້ ເພິ່ນກິນເບິດເປັນດີ. ລອງແລ້ວ ລອງເບິ່ງ. ກິນບັດເຊົ້າໄດ້ກ້ວຍດິບ. ໂອ້ ກ້ວຍດິບນີ້ມັນດີຫຼາຍຢ່າງເດີ ບໍ່ວ່າຈະເປັນໂລກກະເພາະ ອີ່ຫຍັງກໍດີ ຫຼາຍສິ່ງຫຼາຍຢ່າງ. ຮະ?